ຕາເວັນກໍເລີ່ມຄ່ຳແລ້ວພີ່ນ້ອງເອີຍ ເຮົາຫາຕໍ່ອີກ ຮອບແລງ ຮອບແລງ ເຮົາລຸ້ນນຳກັນວ່າຊິມາຫຼືບໍ່. ຕອນນີ້ທີມງານເຮົາກໍຍັງງົມຢູ່. ເປັນຈັ່ງໃດ? ລຽບຮ້ອຍ ທີມງານເຮົາໝານຢູ່ ສອງແຕ້ມ ແຕ້ມນ້ອຍ ແຕ້ມນ້ອຍ ລໍລຸ້ນ ບາງເທື່ອແຕ້ມໃຫຍ່ກໍມີ. ຮອບແລງ ຮອບແລງ ມາລຸ້ນນຳກັນວ່າຊິໝານຫຼືບໍ່. ລຽບຮ້ອຍອີກ ເອົາ ເກັບ 5 ເກັບ 10 ພີ່ນ້ອງເອີຍ ເກັບກຸ້ງເກັບຊິວ ເກັບຕົວນ້ອຍເອົາ ນະ ໄດ້ອີກແລ້ວ. ໂອ້ ໄດ້ແຕ່ຕົວນ້ອຍໆເນາະ. ເອົາ ລຸ້ນຕົວໃຫຍ່ ລໍລຸ້ນ ຟັງເບິ່ງ ຫຼືວ່າກ້ອນນີ້ມັນສູງເນາະ ມັນບໍ່ຢູ່ເລິກ ມັນຢູ່ຕື້ນ ເລີຍບໍ່ມີຕົວໃຫຍ່. ຮອບແລງຊິບໍ່ໝານບໍ່? ບໍ່ໝານ ບໍ່ໝານກ້ອນນີ້. ຮອບແລງ ຮອບແລງ ຮອບແລກຂອງຮອບແລງ ບໍ່ໝານ ກ້ອນແລກ ລໍລຸ້ນກ້ອນຕໍ່ໄປ. ເປັນໃດ? ລຽບຮ້ອຍ ປາກຳ ປາກຳ ໂອ້ ປາກຳນ້ອຍ. ເອົາ ຕົວນ້ອຍກໍເອົາ ມາ ມາ ປາຫຍັງນີ້? ຮັກແລະຂາ ແຂດ ງຽງ ໂອ້ ປາຫຍັງຄືມີງຽງ? ປາດຸກຫີນ. ຮະ ປາດຸກມູນບໍ່ນີ້? ເອີ ປາດຸກມູນ. ຕຶກແລ້ວກໍງົມຢູ່ນີ້ແຫຼະ ຄົນມັກງົມພີ່ນ້ອງເອີຍ. ຜູ້ໃດມັກງົມ ມາທາງພີ້ ທີມງານມັກງົມ ມີແຕ່ຄົນມັກງົມນີ້ ທີມງານມັກງົມພີ່ນ້ອງເອີຍ. ເອົາ ລໍລຸ້ນນຳກັນອີກພີ່ນ້ອງ ກ້ອນນີ້ເປັນໃດ? ເອີ ລຽບຮ້ອຍ ລຽບຮ້ອຍພີ່ນ້ອງເອີຍ. ເອີ ໂຕ ບໍ່ເຕົາ ບໍ່ເຕົາ ຈັບເອົາ ເອົາ ປາກຳ ປາກຳ ໂອ້ ເພິ່ນນີ້ໄດ້ສອງໄດ້ສາມ ໝານ ໝານ ໝານ. ເອົາໜ້າທີມງານເນາະ ໃສ່ຕິກນ້ຳແຂງໄວ້ ຕິກແຫແຍ່ ແຍ່ຖ້ຳ ເຮັດຂອງຂອນແຍ່ຖ້ຳພີ່ນ້ອງເອີຍ. ພໍໄດ້ແກະຢູ່ ບ້ານເຮົາຫາກິນກໍພໍໄດ້ກິນໄດ້ຢູ່ ແຕ່ວ່າບໍ່ພໍໄດ້ຂາຍ ພໍໄດ້ກິນ. ໄປໃດ? ໄປແລ້ວ ພໍບໍ່? ຍັງ ຍັງ ຍັງ. ຮະ ໂອ້ຍ ຕົວນ້ອຍ ເອີ ບໍ່ເຕົາພີ່ນ້ອງເອີຍ ບໍ່ເຕົາສາຍສະຫຼັບເຈັບແຮງ. ເພິ່ນວ່າພໍ້ຕົວໃຫຍ່ ເອົາຂຶ້ນມາແລ້ວຕົວໜຶ່ງ ປະມານ 4 ນິ້ວນີ້ແຫຼະ. ຕົວນີ້ສ່ຳຝ່າມືຈ້າງພຸ້ນບໍ່ຈັກເນາະ. ໄປ ເດີນນຳກັນ ໄປໄດ້ເລີຍ. ໂອ້ຍ ໃຈຢາກຂາດແລ້ວ ເອົາແລ້ວ ໃຈຢາກຂາດແລ້ວ ບໍ່ໄດ້. ໂອ້ ຄາແຫ ມາ ເຫັນບໍ່? ຕົວນ້ອຍ ຕົວນ້ອຍ ມາແບ່ທອງ ປາກຳເດ້. ເອົາ ຫົວໜ້າເພິ່ນ ໄປເບິ່ງຕົວໃຫຍ່ເບິ່ງ ຫົວໜ້າທີມງານ ຢູ່ໃນຕີນນີ້ແຫຼະ. ເຮົາໄດ້ຊາດຳເມືອ ຊາດຳເມືອຊຸມເຮົານີ້ ເຮົາມີຄົນຫຼໍ່ນີ້ ຊາດຳເມືອ ໄດ້ຊາດຳເມືອພີ່ນ້ອງເອີຍ. ໂອ້ ເມືອກໍບຸດໆໆໆເລີຍເນາະ ນ້ຳເຂົ້າເມືອ ໄດ້ດິນດາກຢາກໍໂອເຄຢູ່. ໄປໄດ? ນັ້ນ ຮະ ໂອ້ ໂຕ ລຽບຮ້ອຍ ລຽບຮ້ອຍ. ແລ້ວລົງໄປຮອດນັ້ນ ປາກຳ ປາກຳ ເມື່ອຍອີກແລ້ວ. ເລິກເຕີບບໍ່? ມັນເລິກບໍ່? ຮະ ຕົວໃຫຍ່ອີກແລ້ວ ດຶກດູ ຄົນບໍ່ຈັກວ່າ ຮະ ລາວຢູ່ນີ້ ຄົນບໍ່ຈັກ ໝູ່ເຈົ້າຂອງບໍ່ຈັກ ດຶກຢູ່. ອັນນີ້ກໍລູກນ້ຳເຊຄືກັນ ເອົາໄໝ ສາຍລຳນ້ຳເຊຄືກັນ. ເຈົ້າ ຍັງລົງອີກຢູ່ ມັນຕັບຂາວ ດັກ ຕີໄປແຫວ່ເລີຍ. ເອົ້າ ພໍແລ້ວ ພໍແລ້ວ. ລູກນ້ຳເຊ ລູກນ້ຳເຊ ເປັນໄງ? ໂອ້ຍ ຕົວນີ້ບໍ່ຕຳຂານັ້ນ ຄືວ່າໃຫຍ່ແທ້ໆ ຕຳຂາວ່າຊັ້ນ. ໂອ້ ໃຫຍ່ກໍສອງ ປາກຳເນາະ ມີແຕ່ປາກຳ ປາດຳ ປາເພຍ ປາເພຍ ພີ່ນ້ອງເອີຍ. ປາອີຕຸ ບາງເຂດເອີ້ນປາອີຕຸເນາະ ແຕ່ບ້ານເຮົານີ້ເອີ້ນປາເພຍ ສ່ວນຫຼາຍມັນມີເພຍ ເອີ້ນວ່າປາອີກຳ. ພີ່ນ້ອງທາງຝັ່ງໄທເອີ້ນປາອີ່ຫຍັງເນາະ? ເອີ້ນປາອີຕຸບໍ່ ຫຼືປາຫຍັງ? ເອີ້ນຄືກັນຢູ່ບໍ່ພີ່ນ້ອງ? ຄອມເມັນມາ. ອັນໃດເບິດບໍ່? ເຫັນແລ້ວ ເຫັນອີກແລ້ວ ຫົວໜ້າທີມງານເຫັນອີກແລ້ວ ເຫັນອີກແລ້ວພີ່ນ້ອງ. ເຮົາລຸ້ນນຳກັນວ່າໃຫຍ່ຫຼືນ້ອຍ ສອງຄົນນີ້ແຫຼະໂຕເດັດໂຕສັງກາດ. ລູກນ້ຳເຊ ລູກນ້ຳເຊ ໄຫນ? ປາກົດບໍ່? ປາກົດຊ້ຳ ປາກົດມັນເຂົ້າຖ້ຳວ່າຊັ້ນ ປາກົດເຂົ້າຖ້ຳ. ເອົ້າ ທີມງານເຮົາສານ້ຳເຮືອ ຊຸມເຮົາ ຊຸມເຮົານີ້ສານ້ຳເຮືອ ແລ້ວກໍລາກເຮືອໄປ ລາກເຮືອໄປໃຫ້. ເປັນໄງ? ປາກົດບໍ່? ເອົາອີກບາດໜຶ່ງ. ໂອ້ ປາດຳອີກແລ້ວ ປາກຳອີກແລ້ວ. ເອີ ພໍໄດ້ແຕ່ຖືພີ່ນ້ອງເອີຍ ໂຕບໍ່ໃຫຍ່ ຢ່າມັນ ແຕ່ມັນມີຄຸນນະພາບ ປາເພຍ ລໍລຸ້ນປາກົດວ່າຊັ້ນ ມັນບໍ່ ປາກົດມັນເຂົ້າຖ້ຳ ໄຫນ ຮະ ຍັງ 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 ໄປອີກບໍ່ ປາກົດບໍ່ໄດ້ ປາກົດ ປາກົດວ່າຊັ້ນ ລໍລຸ້ນປາກົດ ທີມງານເຮົາ ລົງລຸ້ນປາກົດ ສ່ຳແຂນບໍ່ຈັກເນາະ ໄປໄຫນ ບໍ່ມີ ຍັງ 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 ຍັງເຂົ້າຖ້ຳຢູ່ ລໍລຸ້ນປາກົດ ສ່ຳແຂນນີ້ກໍຫ້ວຍ ໂອເຄເລີຍພີ່ນ້ອງ ໄປໄຫນ ໄດ້ບໍ່ເຕົາ ໄດ້ຄ່ອຍ ເຕົາຄືມິດສະໝອຍແທ້ ບໍ່ເຫັນເລີຍນະ ໄປໄຫນ ເອົາອີກ ພໍແລ້ວ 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 ຈົກລັດຢູ່ ໄປໄຫນ ວ້າ ເຫັນປາຍັງຊະ ບໍ່ເຫັນບໍ່ ບໍ່ທັນໄດ້ຫຍັງເລີຍ ຍັງ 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 ບໍ່ນະ ປົດນະ ດຽວນີ້ຕ້ອງມີປົດນະ ໂອ້ຍ ບໍ່ແມ່ນດອກ ປາໂຕນີ້ບໍ່ແມ່ນໂຕນີ້ ປານ້ອຍ ຍັງ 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 ປາກົດຍັງ ໂອ້ ຕາເວັນຄ່ຳຍັງແດດຢູ່ ຄຸ້ມຄ່າຢູ່ ໄຫນ ເຈີບໍ່ ບໍ່ມີ ກົດ ກູ້ແຫ ກູ້ແຫ ບໍ່ມີ ບໍ່ມີ ໄປແລ້ວພີ່ນ້ອງເອີຍ ອອກແຫແລ້ວ ເອົາກວມໃໝ່ ບ່າວເຕົາກໍເຫຍື່ອໄປເຫຍື່ອເນາະ ແມ່ນແຂນກາງຖ້ຳ ມາເບິ່ງກັນໄດ໋ ທີມງານ ຂຶ້ນມາ ມີແນວເກາະບໍ່? ຮະ ຊິໄປສຽບໃສ່ຫາງມັນຊິດຶງລາກ ແມ່ນບໍ່ປາ? ຈັບ ພໍບໍ່? ມັນເຖິງຊ່ຳນີ້ ໂອ້ ມັນຢູ່ໃນຖ້ຳ ປາກົດບໍ່? ເຫັນນີ້ ປາກົດ ປາກົດ ເອົາແນວເກາະເອົາ ໃຊ່ ແມ່ນບໍ່? ໂຕນັ້ນປາກົດ ໂອ້ຍ ໂຕໃຫຍ່ ຍົກໂຊເບິ່ງດູ ໂອ້ຍ ມັນຕິດແຂງ ວ່າໂຕໃຫຍ່ໂຕເຕພີ່ນ້ອງເອີຍ ປາກົດຊ່ຳນີ້ມື ມັນບໍ່ຍອມອອກນີ້ ຂ້ອຍຈັບໄດ້ແຕ່ຊ່ຳນີ້ ມັນຕິດແຂງແລ້ວ ມັນດຶງບໍ່ໄດ້ ດຶງບໍ່ໄດ້ນະ ມັນຢູ່ໃນຖ້ຳ ທີມງານເຮົາ ລູກແມ່ນ້ຳເຊຄືກັນນີ້ ບ່າວເຕົາ ໜ້ອຍໜຶ່ງຢູ່ເຕີບເນາະ ໂຕໃຫຍ່ເນາະ ໄປໃນແດດບົດແລ້ວບັດນີ້ ຄ່ຳແລ້ວ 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 ຮະ ໄປໃດ ໂອ້ຍ ໄໝ້ດອກເວີຍ ໄປພຸ້ນບໍ່? ມັນຈະວ່າ ເອົາ ແຫ່ເຮັດພາບສະໂລຈັກບາດນະ ລອງເບິ່ງຫົວໜ້າທີມ ຈັບໂຊ ວ່າແນ່ ເອົາ ເຕົາ ເຕົາ ມາຈິກຖ້ຳ ຈິກຖ້ຳບາດນີ້ ທີມງານເຮົາ ມາຈິກແຫ່ເຂົ້າຖ້ຳ ຈິກແລ້ວກໍງົມ ຄືຢູ່ຫວ່າງນີ້ນີ້ ຄື ເອົາເລີຍ ເອົາໃໝ່ມາແຍ່ ໃໝ່ມາແຍ່ ມາແຍ່ຖ້ຳບາດນີ້ກ່ອນນີ້ ຄືຢູ່ ເພາະວ່າມັນຢູ່ກາງນ້ຳເລີຍໂຕນີ້ ຢູ່ກາງເລີຍ ເອົາໃໝ່ໄປແຍ່ ວ່າແຫ່ກວບກ່ອນ ແລ້ວກໍເອົາໄມ້ແຍ່ຖ້ຳ ເປັນຕາມີປາຢູ່ພີ່ນ້ອງເອີຍ ໂຕນີ້ ມັນຢູ່ກາງເລີຍ ກາງວັງເລີຍເດ້ນີ້ ເອົາໄມ້ແຍ່ ໄປໄດ້ດີ ຮຽບຮ້ອຍ ໂອ້ ຢູ່ຖ້ຳນີ້ ແຕ່ຫຼຸດບໍ່ຫັ້ນ ຫຼຸດມືໄປແລ້ວ ອອກຈາກແຫ່ເລີຍພີ່ນ້ອງ ໂຕໜຶ່ງ ເອົາ ຍັງຕາມຢູ່ ຮະ ເອົາເຕົາກັບມັນຄືກັນ ໂຕບໍ່ໃຫຍ່ ເອົາເລີຍ ໂອ້ ສອງ ສອງ ພີ່ນ້ອງ ສຸດຍອດເລີຍ ສຸດຍອດເລີຍ ແນ່ນອນຂະໜາດເລີຍ ຫົວໜ້າທີມງານເຮົານີ້ ເຮີ້ຍ ກວມກ່ອນໃຫຍ່ຖ້ຳ ກວມກ່ອນ ເຮັດດີແລ້ວບໍ່ ສອງອີກບໍ່ ປາໂທ້ ສຸດຍອດ ສຸດຍອດ ສຸດຍອດເລີຍ ສຸດຍອດເລີຍ ເທື່ອລະສອງ ເທື່ອລະສອງ ໂອ້ ກ້ອນນີ້ ຄືຢູ່ ຫ້າໂຕເລີຍເດ້ນີ້ເນາະ ເອົາເລີຍບໍ່ ນີ້ ເພາະວ່າກ້ອນນີ້ມັນຢູ່ກາງເນາະ ໂອ້ຍ ຈັບ ປ່ອຍເສີຍ ຫຼາຍໆ ຍັງຄືປ່ອຍມັນ ຍັງຄືປ່ອຍ ປາເບຍໂຕໃຫຍ່ຊ້ຳ ປາຂາວເນາະ ເອົາ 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 ຍັງບໍ່ຈັກ ອ້າວ ເສຍດາຍຫຼາຍ ເພາະວ່າ ເຫັນໄດ ໂຕນ້ອຍ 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 ຈະໄດ້ຈານໄປເລີຍ ເປັນຈັ່ງໃດ ເພິ່ນເອົາຖືກໝ່ອງເພິ່ນນະ ມັນຢູ່ໃນ ຫົວໜ້າທີມງານເຮົານີ້ແນ່ນອນ ບໍ່ ລາວຮູ້ຈັກບ່ອນມັນຢູ່ ກ້ອນໃດມັນຢູ່ຂ້າງໃດ ລາວງົມເຂົ້າໄປໃນແຫ່ ເຈີໂລດ ເທື່ອລະສອງ ເທື່ອລະສອງ ເທື່ອລະສອງ. ຄັນມີສີ່ມືກໍຄືຊິຈັບຂຶ້ນມາເບິດສີ່. ໂອ້ ຍອມຮັບ ຍອມຮັບ. ໝານ ໝານ ໝານ. ເບິດແລ້ວໄຟນີ້ບັດນີ້ ເບິດແລ້ວບໍ່? ໂອ້ ເບິດ. ເອົາ ຊິປ່ຽນເນາະ ເອົາເຮືອບັດນີ້ ປ່ຽນຜູ້ໃໝ່. ເອົາ ຊິເບິດເນາະ ມັນເມື່ອຍແລ້ວຊິປ່ຽນ. ມາ ບໍ່ ມັນບໍ່ມີ ໃຫ້ບ່າວມິງລົງໄປປ່ຽນບັດນີ້. ລອເບິ່ງຫົວໜ້າທີມງານນະ ເບິດບໍ່? ເບິດເລີຍ ມິດບໍ່? ຍັງ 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 ຍັງຢູ່ພີ່ນ້ອງເອີຍ. ມັນດັກເຂົ້າໄປອີກເລີຍນີ້ ມຸດອີກ. ເອົາມືຈົກຢູ່ ມັນເລິກໂພດ. ບໍ່ຊິກ້າຕິ ມັນບໍ່ກ້າແລ້ວ ຈົກເຂົ້າໄປນຳບໍ່ເຖິງ ຢ່າມັນຢູ່ໃນ. ສຽງເຫິງນີ້ ໂອເຄບໍ່ຈັກ ອັນໃດ ໂອເຄ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ. ໂອ້ ປາເພຍ ໝານ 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 ມານີ້. ເອົາຈານລົງມຸດເອົາປາເພຍຂຶ້ນມາ ຈັດຂາ. ວານນີ້ມາສີ່ຄົນບໍ່ວານ? ສີ່ຄົນ ມື້ນີ້ກໍສີ່ ສີ່ຄົນຄືເກົ່າ ແຕ່ວ່າມື້ນີ້ປ່ຽນຄົນບ້ານນອກມາແທນ ມາ ທີມງານເພິ່ນມາສີ່ຄົນ ໄດ້ບໍ່ຫຼາຍປານນີ້ວ່າຊັ້ນ. ມື້ນີ້ຮູ້ສຶກວ່າໝານກວ່າວານນີ້ ຢູ່ກາງວັງເລີຍນີ້ ຢູ່ຫົວແກ້ງ. ເອົາມາລຸ້ນເບິ່ງກ່ອນນີ້ ລວມກ່ອນນີ້. ບໍ່ພາດ ບໍ່ພາດກ່ອນ ຄືຢູ່ ຮະ ບໍ່ພາດກ່ອນ. ເປັນໃດ ເປັນໃດ ມິດສະໝອດ ມິດສະໝອດ. ບໍ່ໝານ ບໍ່ໝານ ໄປ ແຮ່ໄປຕຶກກ່ອນນຳເດີ. ໄດ້ແຕ່ປາຫຼາດເຮົາກ່ອນນີ້ເນາະ ປາຫຼາດສອງໂຕ. ເອົາ ຍັງ ຍັງງົມມືຢູ່ຕົວນີ້ ຮູ້ບໍ່? ໂອ້ ເຢັນ ສົດຊື່ນ ສົດຊື່ນ. ໄປໄດ ບໍ່ມີ ມິດສະໝອດບໍ່? ມີແຕ່ຂີ້ຕົມ. ໂອ້ ມິດສະໝອດແລ້ວກ່ອນ ຕື່ນໂພດ ບໍ່ຢູ່. ເອົາ ຄວາມອີກກ່ອນນີ້. ໂອ້ ຢູ່ໜ້າແກ້ງເລີຍເນາະ ຄືຢູ່ ເປັນຕາຊິໄດ້ຢູ່. ລົງໄປຫັ້ນແກ້ງ ຢູ່ໜ້າແກ້ງເລີຍ ໜ້າແກ້ງພີ່ນ້ອງເອີຍ ຄືເປັນຕາມີປາຢູ່ວ່າງນີ້. ເພື່ອມັນໄຫຼລົງ. ຮຶບ ໂຊ ເອົາ ຈັບໄວ້ ນ້ຳຍັງໄຫຼຢູ່ ຕົວໜ້າແກ້ງເລີຍ ມີກ້ອນຫີນ. ກວມກ່ອນ ກວມກ່ອນ ແຍ່ຖ້ຳ ເອົາໃໝ່ແຍ່ ເອົາໃໝ່ແຍ່ຖ້ຳ. ຕົວນ້ອຍ ຕົວນ້ອຍເມື່ອກີ້ນີ້ ໜຶ່ງ ໜຶ່ງແຕ້ມ ສອງ ສອງ. ໂອ້ ກ້ອນນີ້ບໍ່ຜິດຫວັງ ໂຕບໍ່ໃຫຍ່. ເຂົ້າເຮືອກ່ອນ ແກງໄວ້ຫັ້ນກ່ອນ ຈັກໜ້ອຍຈັ່ງເອົາ ເອົາຕິກໄປໃສ່ ຫົວໜ້າມຸດດິກລົງຫັ້ນ ທັນໄດ້ຂຶ້ນຢູ່. ເຊືອກຄັນໄດແຮ ໄດ ໂອ້ຍ ຄືເປັນຕາຄືແທ້ ຄືວ່າວັງເທິງທີ່ລົງໄປ. ໄປບໍ່ໄດ້. ເອົາ ຄວາມອີກກ່ອນນີ້ ຢູ່ໜ້າແກ້ງຄືກັນພີ່ນ້ອງເອີຍ ໂຕນີ້. ເອົາແຫ ຈັບແຫພື້ໄວ້ສາມຄົນ ບໍ່ໄດ້ຕຶກ ເອົາແຫແກ່ກວມມາເລີຍ ມັນຕຶກຍາກ. ຢູ່ຫົວແກ້ງແຕ່ເກົ່າໝານ. ເອົາມາແຍ່ ມາແຍ່. ໄປໄດ? ໄປເລີຍ. ໂອ້ ແຜ່ວ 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 ກ້ອນນີ້ແຜ່ວ ແຜ່ວ ແຜ່ວ ກ້ອນນີ້ແຜ່ວພີ່ນ້ອງເອີຍ ຢູ່ໜ້າແກ້ງຄັກແນ່ ເປັນຕາໄດ້ນະ. ເຮືອລົງແກ້ງ ປ່ອຍລົງ. ໄປ ເອົາເຮືອລົງແກ້ງບາດນີ້ ຊິລົງໄປຕຶກຢູ່ວັງລຸ່ມພຸ້ນ. ແກ້ງຫັ້ນ ພາຍເຮືອກໍບໍ່ໄປພີ່ນ້ອງເອີຍ ໄດ້ລາກໄປ. ມັນນ້ຳໄຫຼຕື້ນ ມັນຕື້ນ ມັນເປັນຕາດເປັນແກ້ງພຸ້ນ. ເອົາ ເອົາ ສາມຄົນເພິ່ນ ເຮົາບໍ່ໄປທາງນີ້ ເຮົາໄປຍາກ ເຮົາຊິຍ່າງລັດຂຶ້ນພີ້ ທາງໂຄກພີ້. ໂອ້ ເຂົ້າທ່າບັນຍາກາດພີ່ນ້ອງເອີຍ ຄັກຫຼາຍ. ຢູ່ແກ້ງ ແກ້ງໄຂ່ ແກ້ງໄຂ່ ແຕ່ນີ້ເຂົາເອີ້ນແກ້ງໄຂ່. ເຮົານັ່ງຢູ່ຕາດເລີຍ ບັນຍາກາດ ຕາເວັນກຳລັງຄ່ອຍຄ່ຳລົງແລງ. ມາຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເຮົາເບິ່ງ ວິຖີຊີວິດຄົນບ້ານນອກບ້ານນາຫາກິນຢູ່ນຳຕາມລຳແມ່ນ້ຳ ແມ່ນ້ຳເຊ ລຳເຊເປັນຫຍັງພີ່ນ້ອງເອີຍ. ສຽວຂະໜາດເລີຍ ບ່ອນໄປນີ້ກໍໄດ້. ຊິຂ້າມຝັ່ງນັ້ນບໍ່? ເອົາຫົວເຮືອເດມາທາງພີ້ ຊິຂ້າມໄປພີ່ນ້ອງເອີຍ. ທີມງານເຮົາຊິຂ້າມໄປຝັ່ງນັ້ນ. ຊິໃຫ້ທີມງານເອົາເຮືອມາຫາເຮົາ ຊິເກາະເຮືອໄປ. ສຽວຂະໜາດພີ່ນ້ອງເອີຍ ຢ້ານໂທລະສັບຕົກນ້ຳກໍປານນັ້ນ ເພາະວ່າໂທລະສັບເຮົາມັນບໍ່ແມ່ນຂອງແທ້ຂອງທຳມະດາ ຖືກນ້ຳແລ້ວເສັດເລີຍ. ແຕ່ວ່າຍ້ອນວ່າຢາກໄດ້ຄລິບວິທີຫາກິນຢູ່ບ້ານເຮົາໃຫ້ພີ່ໃຫ້ນ້ອງເຮົາເບິ່ງ ກໍເລີຍຕັດສິນໃຈລຸຍເລີຍພີ່ນ້ອງເອີຍ. ມີຄົນມາເຮັດກ່ອນບໍ່ຈັກ. ເອົ້າ ເປັນໄດກ່ອນນີ້ ເອົາ ບໍ່ຢາກສົ່ງມາໄດ້ກ່ອນນີ້ ຂ້ອຍວ່າມັນຕື້ ເປັນໄດ? ບໍ່ເຫັນ ບໍ່ຢາກຄື ຂ້ອຍວ່າມັນຕື້ນ ກ້ອນໂຕນີ້ຕື້ນຫຼາຍ. ລໍລຸ້ນເບິ່ງ ບາງເທື່ອໝານໃຫ້ກໍມີ. ເປັນໄດ ມີແຊລມອນ. ເຮົາພໍໄດ້ແຕ່ຈ່ອງເຮືອ ລາກເຮືອໄປພີ່ນ້ອງເອີຍ ລາກເຮືອ. ພໍແລ້ວ ຈຶ່ງຄັກແລ້ວບັດນີ້ ຈຶ່ງໄວ້ກ່ອນ ຈຶ່ງໃຫ້ທີມງານເຮົາຕຶກແຫ. ໂອ້ ບໍ່ໝານ ບໍ່ໝານ ກ້ອນນີ້ບໍ່ໝານ ຖືກແຕ່ປານ້ອຍໆ. ປ້າ ໂຕ ຟ້າຮ້ອງວຶ້ມ ເຮີ ໂອເຄ ໃຫຍ່ເຕີບພີ່ນ້ອງເອີຍ ໃຫຍ່ເຕີບ. ຟ້າຮ້ອງວຶ້ມໆ ມື້ແລງໄປຫາຈັບອຶ່ງອີກນີ້ ເອົາບໍ່? ໂອເຄ ພໍເນາະ ຈົບ ຈົບ ອໍ ຈົບ. ມານີ້ ມາສະຫຼຸບເບິ່ງຜົນງານພີ່ນ້ອງ ມາລຸ້ນນຳກັນ. ໄປ ໄປໄນ ເບິ່ງກ່ອນ ຈຶດ ຈຶດ. ໂອ້ ເກືອບ ໂອ້ ຄ່ອນກະຕິກ ເກືອບເຕັມຕິກພີ່ນ້ອງເອີຍນີ້. ໃສ່ກະຕິກນ້ຳແຂງເລີຍ ເຮົາຈະອັດນ້ຳແຂງເອົາ ມັນ ຢ້ານມັນ ຕຶກແຮງ ມັນມັນຢູ່ ອັດນ້ຳແຂງ ຢ້ານມັນເນົ່າ. ແຕ່ປາກຳແດ່ເນາະ ປາປາກ ຄັບນີ້ ປາປາກນ້ອຍ ປາກຳ ປາເພ້ຍພີ່ນ້ອງເອີຍ ແຊ່ແຂງໃສ່ກະຕິກເລີຍ ຢ້ານມັນເນົ່າ. ໂອ້ ມື້ນີ້ກໍມາສີ່ຄືກັນ ແຕ່ວ່າເຮົາມາສະຫຼັບເພິ່ນ ທີມງານເພິ່ນຂາດຜູ້ໜຶ່ງ ເຮົາກໍມາແທນ ພໍດີໝານພີ່ນ້ອງເອີຍ. ຕອນນີ້ຕາເວັນກະ 5 ໂມງແລ້ວພີ່ນ້ອງເອີຍ ຕາເວັນກຳລັງຊິຕົກດິນ ກຳລັງຊິລັບປາຍໄມ້. ທີມງານເຮົາກັບກ່ອນວ່າຊັ້ນ ໄດ້ຊ່ຳພໍຢູ່ພໍກິນແລ້ວກະຊິພາກັນກັບພີ່ນ້ອງເອີຍ. ມານຳຫົວໜ້າທີມງານ ທີມງານນີ້ແມ່ນທີມງານທາງນ້ຳພີ່ນ້ອງເອີຍ ຫາປາໂດຍສະເພາະ. ເສຍທອງ ໄຊປະຕິ ທາງຫົວໜ້າທອງ ທີມງານເຮົາ ຫາພໍໄດ້ກິນພີ່ນ້ອງ ບໍ່ໄດ້ຂາຍດອກເນາະ ປັນແບ່ງປັນກັນ ໃຫ້ນ້ອງພໍໄດ້ຢູ່ໄດ້ກິນແຕ່ລະມື້. ອັນນີ້ແມ່ນລຳເຊບັງຫຽງເດີພີ່ນ້ອງເດີ ລຳເຊບັງຫຽງຕອນໃຕ້ ຢູ່ນີ້ແມ່ນເຂດບ້ານຫ້ວຍຄໍ້ ທີ່ຂຶ້ນກັບເມືອງສອງຄອນ ແຂວງສະຫວັນນະເຂດເຮົາ ລົງໄປໃຕ້ພຸ້ນ ປາກເຊບັງຫຽງ ຕົກໃສ່ແມ່ນ້ຳຂອງ ຕົກໃສ່ທາງປະມານຢູ່ເຂມມະລາດ ປະເທດໄທພີ່ນ້ອງ. ແຕ່ນີ້ໄປກໍປະມານ 40-50 ກິໂລແມັດ ຮອດນ້ຳເຊຕົກໃສ່ແມ່ນ້ຳຂອງ ແມ່ນ້ຳໂຂງ ເຂດເຂມມະລາດ. ທາງບ້ານເຮົາກໍເຂດເມືອງສອງຄອນ ຫຼືວ່າອຳເພີສອງຄອນເນາະ. ໄປ ທີມງານເຮົາ ຈົບ ກັບພີ່ນ້ອງ ຂຶ້ນມາເບິ່ງທ່າຊິຂຶ້ນພີ້ເດ້ ທ່າເຊ. ພໍດີຕາເວັນຄ່ຳພໍດີເນາະ ອາກາດກໍດີ ພໍດີເໝາະເລີຍກັບການເດີນທາງກັບບ້ານ. ໄດ້ຢູ່ເນາະ. ໄດ້ເລີຍແຫຼະ 6.8 ແລ້ວໄປຍັງມັນ. ເບິ່ງຜົນງານບາດນີ້ພີ່ນ້ອງເອີຍ ມາແບ່ງກັນ ແລ້ວແຕ່ສະດວກ ອົງໃສ່ກໍໄດ້. ນີ້ ວາງໃສ່ແປ້ນເລີຍ ນີ້ ກັບພື້ນເລີຍ ສະບາຍ. ເອົາ ນີ້ ເອົາ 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 ໃສ່ນີ້ ບັດນີ້ຈະພາໄປຕົວນີ້. ໂອ້ ຫຼາຍເຕີບເດ້ນີ້ ບັດນີ້ ເອົາ ຖອກອອກມາແຕ່ກະຕິກນີ້ຫຼາຍເຕີບນີ້. ນີ້ ເອົາ ບໍ່ໄດ້ເຕັມກະໂຕກ. ໜຶ່ງ ສອງ ສາມ ເອົາ ແບ່ງຜົນງານພີ່ນ້ອງເອີຍ ບາດນີ້ ພໍໄດ້ເມືອກິນ ກິນແລງ. ນີ້ ເອົາ ເອົາເດີ ອັນນີ້ ນີ້ເນາະ ນີ້ເດ້ ນີ້ ນີ້ ໝານຢູ່ມື້ນີ້. ນີ້ ຕົວນີ້ສອງນີ້ ນີ້ ຄູ່ກັບມັນ ນີ້ບໍ່ ນີ້ ເອົາ ອັນນີ້ກໍຊິເປັນຖຽງ ຖຽງນາເພິ່ນປູກໄວ້ຢູ່ແຄມເຊ ສຳລັບລົງມາຫາຢູ່ຫາກິນ. ເພິ່ນນອນຢູ່ນີ້ເລີຍພີ່ນ້ອງເອີຍ ບ່ອນເພິ່ນພັກເຊົານອນປະຈຳ ສຳລັບຫາຢູ່ຫາກິນຢູ່ໃນເຊ. ເວລາຝົນຕົກປາຂຶ້ນກໍໄປລັດປາ. ນີ້ ນີ້ ຫາກິນງ່າຍເນາະ ຢູ່ນີ້ເນາະ. ຄືວ່າມີພະສົງເພິ່ນມາສັນເຂົ້າເພນນຳບໍ? ໂອ້ ໄດ້ຫຍັງໄດ້ສູ່ເພິ່ນກິນ? ປາ ໄດ້ປາ. ໃນເຈົ້າຖຽງເພິ່ນພີ່ນ້ອງເອີຍ ມີຄູບາມາສັນເພນ ເພິ່ນກໍໄດ້ປາ ປາເຊເນາະ ປາທຳມະຊາດວ່າແນວ ບໍ່ແມ່ນຕິປາລ້ຽງໃນໜອງ ບໍ່ ປາເຊເລີຍເພິ່ນວ່າ. ມີແຕ່ປາເຊເລີຍພີ່ນ້ອງເອີຍ ໜອງລວມ ເຊ ໜອງລວມ ແລະ ລຳເຊໃຫຍ່ເຮົາ. ໃຜຢາກກໍລົງມາຫາ ຫາຢູ່ຫາກິນ. ໂອ້ ແນ່ນອນ ຫົວໜ້າທີມງານນີ້ຈັບຂຶ້ນເທື່ອລະສອງລະສາມເລີຍນີ້. ຈັບຂຶ້ນເທື່ອລະສອງ. ໂອ້ຍ ຄັນ ປາໂຕ ຕາຍແລ້ວນີ້. ໂອ້ ຫາເກັ່ງຂະໜາດ ຍອມຮັບ. ຫາກໍມານຳເພິ່ນເທື່ອດຽວ ຂ້ອຍບໍ່ໄດ້ ຫຼາຍປີແລ້ວບໍ່ໄດ້ລົງມາ ຫາກໍລົງມາ ຊ່ຳນີ້ກໍຖືວ່າໝານສົມຄວນແລ້ວ. ແຕ່ບໍ່ ປັນແລ້ວບໍ່? ປັນແລ້ວ ເອົາເລີຍ ເອົາເລີຍ. ເອົາ ເພິ່ນມາກໍມາທັນເດ້ນີ້ກໍ ໄດ້ແລ້ວບໍ່ຖົງຢາງ? ຖົງຢາງ ໂອ້ ເບິ່ງກ່ອນ ຜູ້ແຕ່ຂ້າງ ຕົວໃດຜູ້ແຕ່ຂ້າງ ແມ່ນແຫຼະ ຊິເລືອກເອົາຜູ້ແຕ່ຂ້າງ ນີ້ໆ ຕົວໃດໃຫຍ່. ເບິ່ງປາດຳໆນີ້ ໂຕປາດຳນີ້ມັນຄັກ. ເອົາໂລດ ຕົວນີ້ປາລາຍ ປາເສຍ ສ່ຳກັນເບິດ ສ່ຳກັນເບິດເນາະ. ເສຍປາຕົວນີ້ແຫຼະພີ່ນ້ອງ ມັນແປກ ປາເສືອ. ເອົາຕົວນີ້ແຫຼະ ຜູ້ແຕ່ຂ້າງໃຫ້ເພິ່ນຜູ້ປັນຊະພີ່ນ້ອງເອີຍ. ເອົາຕົວນັ້ນບໍ່? ເພິ່ນວ່າເດີ ເອົາຕົວນີ້ ເອົາຕົວນີ້ແຫຼະ ເອົາ ບໍ່ ເອົາປາໜ້ອຍ ມີຖົງຢາງ ມັນມີຖົງຢາງຢູ່. ມັນຊວບເດ້ຫັ້ນ ໝູຕົວ ໂອ້ ວ່າແມ່ນ ວ່າແມ່ນໝູປ່າໃຫຍ່ຂະໜາດພີ່ນ້ອງເອີຍ ໝູເພິ່ນ. ເອົາ ໂອເຄ ບາດນີ້ໄດ້ຊ່ຳນີ້ແຫຼະ. ເອົາ ຂອບມົກຂອບໃຈເດີ ຫົວໜ້າທີມງານເຮົາ. ມື້ໜ້າຊິໄດ້ລົງມາຫາອີກໄດ໋ນີ້. ຍາມແລ້ວພີ່ນ້ອງເອີຍ ຍາມແລ້ວ ໄດ້ຊ່ຳນີ້ຍາມແລ້ວນີ້ ຖົງໜຶ່ງ ເຕັມຕິກ ເຕັມຕິກ. ທາງນີ້ເຕັມກະຕິກ. ໄປກັບບ້ານ ຂອບມົກຂອບໃຈຫຼາຍໆ ມື້ໜ້າເຈີກັນອີກ. ເອົາ ສຳລັບຄລິບນີ້ຝາກຊ່ຳນີ້ກ່ອນເດີພີ່ນ້ອງເດີ. ຝົນກໍຊິຕົກແຫຼະ ມື້ແລງຈັບອຶ່ງອີກ. ລໍລຸ້ນຄລິບຕໍ່ໄປອີກ ຝົນຊິຕົກ ພາພີ່ນ້ອງໄປຈັບອຶ່ງອີກ. ໄປກັບບ້ານກ່ອນ.